ຄິ້ວກໍໄຟໄໝ້ ຂົນຕາກໍໄຟໄໝ້ ເປັນຂົນຕາງອນເລີຍບາດ ເປັນເງາະປ່າ ຂົນຕາ. ໂອ້ຍ ພີ່ນ້ອງເອີຍເນາະ ໄປຈູດນັ້ນໄດ້ໃຫ້ໄຟໄໝ້ຫົວບໍ່? ຫຶ? ກາບສະບາຍດີ ສະຫວັດດີ FC ເບິດສູ່ຜູ້ສູ່ຄົນເດີ ພີ່ນ້ອງເດີເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດເດີພີ່ນ້ອງ. ມາພົບມາພໍ້ກັນກັບເຮົາຄືເກົ່າຄືເດີມເນາະພີ່ນ້ອງ ຢູ່ທີ່ບ້ານນ້ອງສາຍຟ້າເນາະພີ່ນ້ອງ. ກ່ອນຊິເດີນທາງຂຶ້ນເໜືອພີ່ນ້ອງເອີຍເນາະ ມາແວະຫານ້ອງສາຍຟ້າເພິ່ນກ່ອນ ເພາະວ່າເຮົາລົງມາແຕ່ເຊໂປນນີ້ກໍຄ່ອນຂ້າງຊິຫຼາຍມື້ພໍສົມຄວນແຫຼະເນາະ. ລົງມາກໍຮອດບໍ່ໄດ້ຖ່າຍຮອດຄລິບພີ່ນ້ອງເອີຍເນາະ ບໍ່ໄດ້ລົງຄລິບໃນຢູທູບນີ້ປະມານສອງມື້ ມື້ທີສາມພີ່ນ້ອງເອີຍເນາະ ກຳລັງຊິລົງພີ່ນ້ອງເອີຍ. ເພາະວ່າລົງມາກໍບໍ່ໄດ້ມາທາງບ້ານນ້ອງສາຍຟ້າພີ່ນ້ອງ. ເມື່ອວານນີ້ກໍແກ່ເຂົ້າ ຫຼືວ່າຂົນເຂົ້າຂຶ້ນເລົ້າເນາະພີ່ນ້ອງ ຍົກກະສອບເຂົ້າ 50-60 ກະສອບພີ່ນ້ອງ ເມື່ອວານນີ້. ໂອ້ ຄ່ອນຂ້າງຊິເມື່ອຍພໍສົມຄວນຢູ່ພີ່ນ້ອງເອີຍເນາະ. ໂອ້ ໂທ້ ປວດແຂນຢູ່ຕອນນີ້ເນາະ. ເປີດຢູ່ດ້ານຫຼັງຊິເປັນລົດ ລົດໃຜພີ່ນ້ອງ? FC ຄືຊິຮູ້ຢູ່ດອກເນາະວ່າເປັນລົດໃຜ ລົດບ່າວຕ້າພີ່ນ້ອງເອີຍເນາະ. ບ່າວຕ້າເພິ່ນມາບ້ານນ້ອງສາຍຟ້າພີ່ນ້ອງເອີຍເນາະ. ຕອນນີ້ພາກັນຖ່າຍຄລິບຢູ່ເນາະ. ເອົ້າ ດຽວເຂົ້າໄປເບິ່ງໄປຊົມນຳກັນພີ່ນ້ອງ. ໂອ້ ຫ້ອງນົງຫ້ອງນ້ຳນ້ອງສາຍຟ້າວ່າທາງພໍ່ຊ່າງຍາວເຮັດໄປຮອດໃສແລ້ວພີ່ນ້ອງເອີຍເນາະ ວ່າງາມສ່ຳໃດເນາະ. ເຫັນແຕ່ຢູ່ໃນຄລິບໝູ່ເນາະ ມື້ນີ້ເຮົາມາເຫັນຕົວຈິງແລ້ວ ເພິ່ນມຸງເພິ່ນຫຍັງແລ້ວແລ້ວໄດ໋ພີ່ນ້ອງເອີຍເນາະ. ຍັງເຫຼືອແຕ່ຕິດປະຕູພີ່ນ້ອງເອີຍເນາະ ຕິດບານປະຕູເນາະ. ໄປ ໄປເບິ່ງໄປຊົມນຳກັນພຸ້ນແຫຼະພີ່ນ້ອງ. ໂດຍ ໄປພີ່ນ້ອງເອີຍເນາະ ມື້ນີ້ອາກາດດີແຮງພີ່ນ້ອງ ລົມໜາວແລ້ວພີ່ນ້ອງເອີຍເນາະ. ສົງໄສຊິເບິດຝົນແລ້ວແຫຼະ ຄິດວ່າເນາະ. ໂອ້ ບ່າວຕ້າກັບບ່າວຫວຽດພີ່ນ້ອງເອີຍເນາະ. ພາກັນເຮັດຫຍັງເດ້ ເຮັດອາຫານການກິນໃຫ້ນ້ອງສາຍຟ້າບໍ່ ຫຼືວ່າແນວໃດເນາະ? ຮະ ຕົ້ມໄຂ່ບໍ່? ໂດຍ ສະບາຍດີເດີ. ບ່າວຫວຽດ ບ່າວຕ້າ ມາແຕ່ດົນແລ້ວບໍ່? ລື່ນເຈົ້າ 20 ນາທີ ລື່ນຂ້ອຍ 20 ນາທີ. ແລ້ວແລ້ວບໍ່? ສະບາຍດີ. ກິນເຂົ້າແລ້ວ. ດັງເປັນຫຍັງຫັ້ນນະ? ຮະ ເປັນຕຸ່ມ. ອ້າວ ໂດຍ ເອົາໃຫ້ພໍ່ຊ່າງນຳເດີ M100. ແຊບພໍ່ຊ່າງນະ. ບໍ່ ປ້າເຮັດໃຫ້ເຮົາ. ຍາຍແອວໃຫ້ເຮັດຫຍັງອັນນີ້? ເຮັດເຂົ້າ. ເອີຍເນາະ ຈັກໜ້ອຍບ່າວຕ້າເພິ່ນຊິເຮັດໃຫ້. ພີ່ນ້ອງເອີຍເນາະ ປໍ ແຈ່ວມະຂາມ ພີ່ນ້ອງເອີຍເນາະ. ຢາກໃຫ້ບ່າວຕ້າເຮັດວາວໃຫ້. ເຮັດໃຫ້ເຮົາເລັວ. ເງິນດຽວນີ້ ໃສ? ເກັບແມ່ນລະແມ່ເງິນນະ. ໃຊ່ ວ່າຈ້າງຕົວະວ່າຈ້າງອ້າຍບໍ່ໄດ້ເດີ. ບໍ່ໄດ້ວ່າອ້າຍເອົາບໍ່ໄດ້ເດ້. ເກັບມ້ຽນ ເກັບມ້ຽນເງິນນະ. ເພື່ອເພິ່ນຊິມາອີກເດ້ ບັດເຮືອນແລ້ວຫາ ເນາະ. ອໍ ຢາກໄດ້ວາວແຮງ ຢາກອັນປ່ອຍວາວ. ບ່າວຕ້າເຮັດໃຫ້ລາວແດ່ຈັກຄັນໜຶ່ງ. ໂອ້ຍເນາະ ເຈົ້າກໍ ຊື້ເອົາ ເຫັນບໍ່ສາຍຟ້າ? ຊື້ໃຫ້ບ່າວຕ້າ. ສະບ່າວເຫັນຢູ່ໃນຄລິບນີ້ ນີ້ ໄຟໄໝ້ຜົມບໍ່? ໄຟໄໝ້ຜົມກັບໄໝ້ຄິ້ວ. ເອີຍ ບໍ່ແມ່ນ ຂົນຕາ ໄໝ້ຂົນຕາ. ອໍ ໄປທາງໃດອັນ ອ້າຍ ໄດ້ຢູ່ເທິງເຮືອນນະ. ເທິງເຮືອນບໍ່? ປຸ້ຍ. ກິນແລ້ວເຂົ້າອະ ສາຍຟ້າ? ກິນ ເຮົາກິນຕົ້ມໝີ່ມື້ກີ້ນີ້. ກິນຕົ້ມໝີ່ບໍ່? ໂດຍ. ເດ້ນີ້ຂະໜົມນະ ຂະໜົມອັນນີ້ກິນກັບອັນນົມແຊບເລີຍ ນົມໄຂ່. ດັງກະບາດ ຄິ້ວກໍໄຟໄໝ້ ຂົນຕາກໍໄຟໄໝ້ ເປັນຂົນຕາງອນເລີຍບາດ ເປັນເງາະປ່າ. ຄົນຕາ. ໂອ້ຍ ພີ່ນ້ອງເອີຍເນາະ ໄປຈູດນັ້ນໄດ້ໃຫ້ໄຟໄໝ້ຫົວບໍ່? ຫຶ? ໂອ້ ໄຟຟ້າ ຂີ້ດື້ໂພດຊີ້ແຫຼະ. ຫ້ອງນ້ຳໄປຮອດໃສລະ? ພໍ່ຊ່າງເຕີມແລ້ວບໍ່ ເອັມຮ້ອຍນະ? ຍັງຕິ. ໄປໃຫ້ລາວເຕີມໄປ. ຖືໄປໃຫ້ລາວເຕີມໄປ. ມັນກຳລັງເຢັນໆ ມັນບໍ່ແຊບເດ້ ຈັກໜ້ອຍມັນຮ້ອນເນາະ. ເຕີມບໍ່? ວ່າໃຫ້ພໍ່ຊ່າງເພິ່ນ. ບ່າວຫວຽດລາວບໍ່ເຕີມດອກ ລາວເຕີມມາແຫຼະ. ເບິດມື້ແຫຼະ. ແລ້ວລະບໍ່ເຂົ້ານະ ບ່າວຕ້າ? ເຕີມບໍ່? ໂອ້ ຂ້ອຍກໍຂົນແລ້ວເມື່ອວານນີ້. ເຕີມບໍ່? ຂົນເຂົ້າເມື່ອວານນີ້ ພີ່ນ້ອງເອີຍເນາະ. ເຕີມບໍ່? ໂອ້ ເສີມ ເມື່ອຍກໍເສີມແລ້ວເຮີ້ຍ. ເສີມ ເສີມ ເສີມ. ເອົາເລັວ. ໂອ້ ຄຸມໄດ້ເລັວໆ ລາວວ່າ. ຄຸມເຈົ້າເລັວໆ ຊ່ອຍຂ້ອຍແດ່ ຊ່ວຍມ້ອຍ ຫຼິ້ນໂທລະສັບເສີຍ. ເບິ່ງແຕ່ ໂອ້ ນີ້ເດີ ນີ້ເດີ ຈະກິນແລ້ວຈົກເອົາເອງ. ນີ້ເນາະພໍ່ເນາະ. ແມ່ນ. ເອົານີ້ ເລັວໆ. ໂອເຄ. ແລ້ວແມ່ນຂູນແລ້ວຈົກເອົາ. ໄມ້ໄວ້ ມັນເປື້ອນຈົນເບິດ ເຈົ້າເຮັດເຮົາ. ໃສຊິໄປໃສນະ? ໄປຢູ່ຕ່າງ ເບິ່ງກ່ອນ ນ້າບ່າວເບິ່ງນີ້ກ່ອນເນາະ. ອໍ ມຸມນີ້ອັນ ມັນບໍ່ພໍເນາະ ແປ້ນລົມເນາະພໍ່ເນາະ. ບ່າວລີເພິ່ນກຳລັງຊື້ມາໃຫ້ຢູ່ ມຸມນີ້. ຈັກມື້ແລ້ວເດພໍ່? ໂອ້ ຫຼາຍສົມບູນ ຫົກ ເຈັດ ແປດມື້ແລ້ວເດ້ ເນາະ. ຕັ້ງແຕ່ມື້ເຮົາຂຶ້ນເນາະ ມື້ເຮົາຂຶ້ນວັນທີແລ້ວ ຂຶ້ນໄປ ເຮົາກຳລັງຊິຂຶ້ນໃໝ່ເລີຍເດ້. ແມ່ນ ມັນກໍຈະຍາກເດ້ ງານກະຈອກກະແຈັກ. ແມ່ນຫັ້ນແຫຼະ ງານຂອງ ງານປູນນີ້ກໍຄ່ອນຂ້າງຊິເຮັດລະອຽດແດ່ຫັ້ນແຫຼະ ພີ່ນ້ອງເນາະ. ບໍ່ຈັກ ມັນກວ້າງ ເຮົາເຮັດສະບາຍເຮືອນ. ມັນເປັນກະຈອກກະແຈັກ ບໍ່ຈັກໂບກ ບໍ່ຈັກອັນນັ້ນເນາະ ຜູ້ດຽວເນາະ. ເຈົ້າເຮັດໄດ້ສ່ຳນີ້ ເຈົ້າກໍ ໂອ້ ໂທ້ ສຸດຍອດແລ້ວ. ໂດຍ ນ້ຳມັນພັດຍັງແດ່ຫັ້ນນະ ເນາະ ນ້ຳຂຶ້ນຍັງໄດ້. ນ້ຳຄ່ອຍແຫ້ງຊ້າອີກ. ຍາກຫັ້ນແຫຼະ ຍາກອີ່ຫຼີ ແຕ່ວ່າສູ້ຊົນໄດ້ກໍສ່ຳນີ້ກໍຖືວ່າໂອເຄຢູ່. ແລ້ວລະບໍ່ເຂົ້າ? ໄດ້ເບິດແລ້ວ ແລ້ວເຂົ້າເພິ່ນກ່ຽວຜູ້ດຽວເລີຍ ມັນບໍ່ຫຼາຍ. ໂອ້ ແລ້ວ ແລ້ວ ໄດ້ຈັກກະສອບ? ເພິ່ນວ່າໄດ້ 10 ເດ້ ໄດ້ 10 ສອບຫາກບໍ່ໃຫຍ່ສ່ຳຂອງ ມື້ວານນີ້ບໍ່ ເຫັນໃນຄລິບ ຫຼືວ່າຈັ່ງໃດ ເມຍເຈົ້າມາບໍ່ ຫຼືວ່າມື້ກ່ອນບໍ່? ມື້ວານກັບມື້ຊືນ ວານນີ້ເພິ່ນມາ. ອັນນັ້ນມາແຕ່ມື້ຊືນ ນອນຄືນໜຶ່ງ. ນອນແລ້ວກະສາວບຸນມາ ສາວບຸນມາ ພໍດີເມືອນຳສາວບຸນເລີຍ. ໂອ້ ຢ້ານງ່າຍ. ມີມຸງມີໝານຳເນາະ. ແມ່ນ ໄປກໍຢ້ານປະກົບເຂົາ ເຮືອນຕົວເອງ. ມັນກະບໍ່ມີເຈົ້າຂອງ ໄປແລ້ວມັນ ມານອນຄືນໜຶ່ງເນາະ. ແມ່ນ ແລ້ວກໍເມືອ. ພີ່ນ້ອງເອີຍເນາະ ອ່ະ ເລາະເບິ່ງຮອບໆກ່ອນເນາະ. ມີຊ່ອງນີ້ເດ້ ເວລາເຮົາອັນນັ້ນກໍລົມກໍອອກມາພີ້ແຫຼະ ພີ່ນ້ອງເອີຍເນາະ. ຕ້ອງເຮັດຜູ້ດຽວ ພີ່ນ້ອງເອີຍເນາະ ກໍຄ່ອຍເປັນຄ່ອຍໄປແຫຼະ ລາວວ່າເນາະ ງານ ເພາະວ່າເປັນງານປູນເນາະ. ບ່າວນິວມາບໍ່ ບ່າວນິວ ວານ? ບໍ່ ບໍ່ເຫັນມາວານ ວານບໍ່ໄດ້ມາບໍ່? ສອງມື້ ສອງມື້ ມື້ກ່ອນໆກໍໄປເຮັດອັນນັ້ນ ໄປເຮັດຢູທູບ. ໂອ້ ໄປແກ້ຢູທູບນຳເຮົານີ້ແຫຼະ ຢູທູບເພິ່ນປິດສ້າງລາຍໄດ້ເດ້. ໂອ້ ເພາະວ່າບໍ່ໄດ້ຮັບພິນແຫຼະ ມັນອັນນັ້ນ ມັນອັນນັ້ນ ປິດໂຄສະນາກ່ອນ. ແກ້ໄດ້ແລ້ວ ແລ້ວລະ ຈົບລະ. ໝ່ອງນີ້ລາວກໍກອຍປູນ ພີ່ນ້ອງ ປູນ ສາບ ມື້ແລງພຸ້ນລະ ຈັ່ງຊິໄປສາບໂຕນັ້ນເນາະ ທາງໃນຕອນນີ້ເນາະ. ຂຶ້ນໄວ້ ເພາະວ່າ ເພາະວ່າມັນກະຂຶ້ນບ່ອນວົງກົບນັ້ນແຫຼະ ມັນໄດ້ໜາແດ່. ເຮັດແລ້ວນີ້ກໍພັກຜ່ອນກ່ອນເນາະ ກິນເຂົ້າກ່ອນ. ຂຶ້ນປູນເບິດ ແລ້ວເປັນພັກ ຂຶ້ນປູນເບິດກ່ອນ ເຮືອນ ຂຶ້ນປູນມ້ຽນຢູ່ນີ້ເນາະ ກິນເຂົ້າພັກຜ່ອນ ແລ້ວກໍລົງໃໝ່ບາດ. ອັນນີ້ເຮັດບັນໄດຂຶ້ນຈັກຄານພໍ່? ຈັ່ງວ່າ ຄັນວ່າຂຶ້ນໄດ້ ໜຶ່ງ ສອງ ປະມານສອງກັບ ຫຼືວ່າສາມ ເພາະວ່າມັນເປັນທົ່ງນາເດ້ ມັນບໍ່ໄດ້ອັນນັ້ນເນາະ. ສົມມຸດວ່າຍາມຝົນນີ້ ນ້ຳມັນກໍຍັງມີເດ້ແຖວນີ້ເນາະພໍ່ເນາະ. ຖືກແລ້ວ ຖືກແລ້ວ ເຮົາເຮັດແບບນີ້ນະ ເວລາເຮົາຍ່າງຂຶ້ນມັນກໍແບບວ່ານ້ຳບໍ່ຂັງ ມັນ ນ້ຳກໍຊິບໍ່ຫຼາຍອີກ. ລູກນ້ອງບໍ່ມີໃຜມາເລີຍບໍ່? ສົມມຸດວ່າເອົາ ເຂົາບໍ່ມາຢາກໄດ້ ເຂົາບໍ່ມາມັນກະເທີນ. ວຽກມັນບໍ່ໃຫຍ່. ເອົາກະເທີນເຮັດໄປກ່ອນ ແລ້ວຍາມພໍພຸ້ນລະ. ໂອ້ ເຈົ້າມາຢູ່ນີ້ໃກ້ຊິຮອດເດືອນແລ້ວເນາະ. ໃກ້ແລ້ວເນາະ ໄລ່ເບິ່ງ ເຮົາໄລ່ເປັນຄ່ຳນີ້ ຄ່ຳໜຶ່ງຖືກວັນທີເທົ່າໃດ? ເຈົ້າມາແຕ່ວັນທີເທົ່າໃດເຈົ້າ? ເຈົ້າບໍ່ໄດ້ເບິ່ງວັນທີ. ໂອ້ ຊິຮອດແລ້ວເຮົາວ່າ ເດືອນນີ້ກະວັນທີ ມື້ນີ້ວັນທີ 13 ແຫຼະ. ວັນໃໝ່ຄ່ຳໜຶ່ງ ມື້ນີ້ 9 ແຮມ 9 ຄ່ຳ ລົບເບິ່ງ ຮອດເດືອນແລ້ວ. ເຮົາວ່າ 20 ປາຍວັນນີ້ນະ. ປະມານນັ້ນແຫຼະ. ສົມມຸດວ່າ 15 ແລ້ວກະແຮມຄ່ຳໜຶ່ງ ສອງຄ່ຳ ສາມຄ່ຳ ສີ່ຄ່ຳ ຫ້າຄ່ຳ ຫົກຄ່ຳ ມື້ດຶງໄຟເຂົ້ານະ ວັນທີເທົ່າໃດລະ? ມື້ດັບໂລດ ດັບວັນທີເທົ່າໃດ? ເບິ່ງໃນຄລິບກ່ອນນີ້ແຫຼະ. ຕ້ອງໄປເບິ່ງ ຍ້ອນເບິ່ງຄລິບເນາະ. ແມ່ນ. ມັນຈັ່ງຊິຮູ້ພີ່ນ້ອງເອີຍ ເພາະວ່າ ມື້ວັນພັກບໍ່ສົມບູນ ເຮົາເຮັດງານຫຼັງຄານີ້ກະເຮົາພັກສາມມື້ພຸ້ນໃດ໋ ສອງສາມມື້ພຸ້ນໃດ໋. ມັນຄັດຈ້ອນວັນທີ 8 9 ມື້ ກະເປັນ 10 ມື້ 10 ປາຍວັນພຸ້ນໃດ໋ ເຮົາເຮັດມັນກະດີ. ຍັງມາຕໍ່ໂຕນີ້ ໂຕນີ້ມັນກະຄືວ່າຫັ້ນແຫຼະ ເປັນງານຍາກເລີຍ. ຄືຈະວ່າແຫຼະ ຈະເຂົ້າ 30 20 ກໍມີລະ 20 ເນາະ 20 ນີ້ບໍ່ຫຼຸດແລ້ວ 20 20 ປາຍໆ ເນາະ ເພາະວ່າເຮົາກັບທ່ຽວໄປທ່ຽວມານີ້ກໍ ເດີ ເຮົາລົງມາກໍຫົກມື້ ທີ່ເຮົາໄປຫົກມື້ ບໍ່ຮອດທິດໜຶ່ງ ອາທິດນີ້ບໍ່ຮູ້ວ່າຊິຈັກມື້ລະ ເບິ່ງຕາມສະພາບແຫຼະ ເງິນມີເທົ່າໃດກໍຢູ່ເທົ່ານັ້ນ. ຄືຂ້ອຍເຮັດວຽກແຫຼະ ມັນບໍ່ຮູ້ວ່າເທົ່ານັ້ນມື້ ເທົ່ານີ້ມື້ ຖ້າມັນແລ້ວກໍໄດ້ຮັບຫັ້ນນະ. ມັນບໍ່ໄດ້ນັບວ່າ ວັນທີເທົ່ານັ້ນ ວັນທີເທົ່ານີ້ ມັນບໍ່ໄດ້ເບິ່ງ ກໍເຮັດໄປເລື້ອຍໆ ຈົນມັນແລ້ວເອງ ເລື້ອຍໆ ມັນແລ້ວ ລາງເທື່ອມັນເຄິ່ງຊະຫັ້ນນະ. ແຕ່ຖ້າວ່າເຮົາຍ້າຍເມືອເຮືອນ ຈັກໜ້ອຍເຮັດຫຼາຍຄົນ ຖ້າມຶງ ມຶງຖ້າກູຫັ້ນ ໂຕນັ້ນມັນພາເຮົາແຮງຊ້າຕື່ມຫັ້ນນະ. ມາເບິ່ງແລ້ວກໍໄວຄືຊ້າ ເບິ່ງແລ້ວກໍ ຄັນວ່າພ້ອມກັນກໍບໍ່ດົນຄືກັນ ຫຼາຍຄົນກໍ ເຮັດແລ້ວກໍຕ້ອງທຳຄວາມສະອາດເຊັດ ຢ້ານມັນ ຖ້າມັນແຫ້ງໄປແລ້ວມັນອອກຍາກ ພີ່ນ້ອງເອີຍ. ບາງມື້ແລງກໍເຮັດໃໝ່ເລີຍ ຖູໄປນຳໃຫ້ມັນແລ້ວໄປເລີຍ. ເອົານະ ພີ່ນ້ອງເອີຍເນາະ ປະມານນີ້ແຫຼະເນາະ ທາງພໍ່ຊ່າງເນາະ. ໂອ້ ເຢັນດີມຸມນີ້ເນາະ ຄັກໆໆ ບາດນີ້ພີ່ນ້ອງເອີຍເນາະ ໃກ້ຊິໄດ້ໃຊ້ແລ້ວສາຍຟ້າ ເຮົາລົງມາຮອບໜ້າໄດ້ຂໍໃຊ້ຫ້ອງນ້ຳສາຍຟ້າແລ້ວບາດນີ້. ໂອ້ ນ້ຳກໍຕ້ອງສູບມາໃສ່ອີກເນາະ. ນ້ອງສາຍຟ້າກໍແອວໃຫ້ບ່າວຕ້າເຮັດອັນນັ້ນວາວໃຫ້ຢູ່ ພີ່ນ້ອງເອີຍເນາະ. ໂອ້ຍ ບັດຕົວເດ້ ໄຟກໍບໍ່ມອດນະ ໄປມອດໄຟກ່ອນຊັ້ນ. ຍັງບໍ່ຮອດເວລາເພິ່ນເຮັດເນາະ. ໂອ້ຍ ອົດເອົານີ້ກວ່າເນາະ. ໃຈຮ້ອນ ເພິ່ນລົງຄລິບລົງຫຍັງກ່ອນ. ໃຈຮ້ອນແທ້ສາຍຟ້ານີ້ ເພິ່ນວ່າເປັນໄວລຸ້ນກໍໄດ້ ເນາະ. ແຕ່ກີ້ຂ້ອຍກໍແບບນີ້ແຫຼະ ຕອນຍັງນ້ອຍ ໃຫ້ແອວໃຫ້ພໍ່ເຮັດໃຫ້ ເຮັດບໍ່ເປັນເດ້ ຈະເຮັດແນວໃດ? ເຮັດບໍ່ເປັນ. ບາງທີລາວກໍຂີ້ຄ້ານ ລາວບໍ່ໄດ້ເຮັດໃຫ້ໄດ໋ ແອວຢູ່ຫັ້ນແຫຼະ. ໄປທາງໃດຕໍ່ເຈົ້າ? ວ່າຊິກັບແຫຼະ ຖ້າວ່ານີ້ກໍຊິກັບລົງໄປທາງເຮືອນສາວຈ້ອຍສາວແກ້ວ ແລ້ວກໍຄັນບໍ່ຄ່ຳກໍບາງທີກໍຊິໄປບ້ານປ່າກ້ວຍປ່າກ້ຽວພຸ້ນແຫຼະ. ປ່າກ້ວຍທາງເມືອງຈຳພອນພຸ້ນ. ແມ່ນ. ໂອ້ ໂຕ ແຕ່ວ່ານີ້ແຫຼະກໍຢ່າ ໂຄ້ງຮອດພຸ້ນເລີຍເນາະ. ເບິ່ງພາບມັນກ່ອນ ເພາະວ່າບ່າວແສນບ່າວຈິດຢູ່ພຸ້ນ. ບ່າວແສນບ່າວຈິດຢູ່ພຸ້ນບໍ? ເອີ ຍໍເຮືອນນັ້ນສາວນວນ ແຕ່ວ່າເພິ່ນຍໍແລ້ວໆຊີ້ນະ ກໍເລີຍແບບ ຈະໄປກໍມັນກໍບໍ່ໄດ້ເຮັດຫຍັງຊ່ວຍເພິ່ນດອກ ມັນແລ້ວເບິດແລ້ວວ່າ. ໄປມື້ໃໝ່ກ່ອນກໍໄດ້ເນາະ. ນັ້ນແຫຼະ ແຕ່ວ່າ ເອົ້າ ຢ່າແຫຼະ ເພາະວ່າໄປກໍເພິ່ນຍໍແລ້ວແຫຼະເດ້. ເຈົ້າຂຶ້ນຜູ້ດຽວບໍ່ ຫຼືວ່າຖ້າ ຂຶ້ນຜູ້ດຽວແຫຼະ. ຂຶ້ນໄປສົມທົບກັນພຸ້ນ. ແມ່ນ ໄປເຈີກັນຢູ່ພຸ້ນ ເຫຼືອບ່າວໄລລຸງເພີ່ມວ່າຢູ່ພຸ້ນ ແລ້ວກະເຄີຍຫຼ້າບໍ່ ບ່າວເພິ່ງ ວານນີ້ໝູ່ລົງມາເບິດລະ ບ່າວຈັນກັບບ່າວ ລຸງໜວດກໍບໍ່ທັນໄປເນາະ ລຸງໜວດເນາະ. ລຸງໜວດກໍລົງມານີ້ແຫຼະ ມາຮັບນີ້ແຫຼະ. ເພິ່ນເວົ້າເຂົ້າທັນແລ້ວກັນ ເພິ່ນວ່າ ທຳງານເຮັດເພິ່ນປັ່ນຢູ່ເດີລຸງໜວດ. ໄດ້ຫຼາຍບໍ່ຊຸມເຈົ້າ? ຂ້ອຍນະໄດ້ 40 ແລ້ວກໍນາໂຕແຄມເຮືອນນັ້ນ 44 ສອບ. ໂອ້ 84 ນະ. ຂ້ອຍກໍລວມໆກໍປະມານຫຼັກແປດຄືກັນ ປະມານ 80 ນີ້ແຫຼະ. ຫຼຸບຫຼາຍປີນີ້ ເພາະວ່າເຮັດນາແບບງ່າຍໂພດ ນາຢອດ ນາຢອດ ນາຫວ່ານບໍ່ ແບບ ຫຍ້າຫຼາຍກວ່າເຂົ້າ. ໂອ້ຍ ເນາະ ແອວຢູ່ ໃຈເຢັນ ໃຈເຢັນ ຈັກໜ້ອຍ ຈັກໜ້ອຍໄຫ້ໄດ້ ຈັກໜ້ອຍນີ້ເນາະ. ເອີຍ ສາຍຟ້ານີ້ ພີ່ນ້ອງເອີຍເນາະ ໄຫ້ເຫຼືອໃຈບໍ່? ບໍ່ເຮັດໃຫ້ເຮົາຈັກເທື່ອ. ເກັບໄວ້ໄດ້ເງິນນະ. ເອີ ເອົາໄວ້ໄດ້ເງິນ. ຂ້ອຍເຫັນເຂົາເຈົ້າຂາຍຢູ່ໃນຮ້ານອັນນັ້ນ ຂາຍວາວ. ຊື້ໂລດ. ຈັ່ງຂຶ້ນຄັກເນາະ. ເອີ ລາວຢາກປ່ອຍ ພີ່ນ້ອງເອີຍເນາະ. ມັນຈະລົງໝົດກ່ອນນະເບິ່ງ. ໄປຕໍ່ເຊືອກໄວ້ຖ້າໄປຊະ. ເຊືອກເຮົາໄດ້ ໄມ້ຫັ້ນເດ້ຊະ ໄມ້ເຮັດກົງມັນ ໄມ້ໄດ້ເດ້. ເຈົ້າ. ໂອ້ ຫາໄມ້ບໍ່ເປັນບາດນີ້. ໄມ້ຈຳໄຄນີ້ ໄມ້ຈຳໄຄຕູ້ນັ້ນນະ ມັນກໍໄດ້. ໂອ້ ມັນໄກ ເນາະ. ເຈົ້າວ່າໂທຫາບ່າວຕ້າວານ ເຈົ້າວ່າຢາກໃຫ້ເຮັດວາວໃຫ້ກໍບໍ່ຈັກ ຢູ່ ເນາະ. ມື້ນີ້ບັດແຮງລົມຊ້ຳ. ຊິເອົາສູງໆກັນໄດ໋ ເອົາຖາມກ່ອນ ຊິເອົາສູງກັນໄດ໋ ເອົາໄປຂໍ້ນີ້. ໂອ້ຍ ບໍ່ຢາກ ນີ້ ຫາບໍ່ຢາກ. ເອີ ແອວເອົາໄດ໋ ຢາກໄດ້ເດ້. ຫາທີ່ ເອີຍເນາະ. ເບິ່ງຫາແນວໃໝ່ກ່ອນເຖາະ. ຊ່ອຍຂ້ອຍບວກຫ້ອງນ້ຳນີ້ແລ້ວ ຂ້ອຍເຊັດຕອນແລງ. ຫັ້ນເດ້ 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 ພໍ່ຊ່າງລາວວ່າ ພໍ່ຊ່າງລາວຊິເຮັດໃຫ້ຢູ່. ອັນນີ້ພໍ່ຊ່າງເປີດທາງໃຫ້ເດ້ຫະ. ຄ່ຳໆພຸ້ນ 9 ໂມງ 10 ໂມງພຸ້ນ. ອໍ ກາງຄືນລົມແຮງຄັກແລ້ວ ບໍ່ແດດອີກ. ປ່ອຍແຈ້ງພ້ອມ. ບໍ່ໄດ້ນະ ມັນແດດ ຕົວເຈົ້າມັນຂອງ ມີເຊືອກວາວຂອງ. ບໍ່ເປັນນະ ໄປຕົກໃສ່ໄຟ ເນາະ. ຍາວຈັກແມັດ. ໂອ້ຍ ສັ້ນໆນະ ເສື້ອກໍໄດ້ ມັນຈະຂຶ້ນຮອດໃສນີ້ນະ. ໂອ້ຍ ຕ້ອງນ້ອຍໆ ຫາຝ່າມືນີ້ເນາະ. ຕ້ອງໃຫຍ່ ໃຊ້ສາມີດໄປຫາມາເອົາ ຫາມີດຜົນເຂົ້າ ຈັ່ງເຮັດ. ຊິເຮັດແບບໃດໃຫ້ເພິ່ນ? ໃຫ້ເຈົ້າເຮັດ. ເອົາແບບມີຫົວ ຫຼືບໍ່ມີຫົວ? ເອົາຫົວແຫຼມຫຼືຫົວປູ? ເອີ ເອີ ສາຍຟ້າ ໂອ້ຍ ໃຈເພິ່ນດອກເນາະ. ເອີ ເນາະ. ແມ່ນຫັ້ນແຫຼະ ຢາກໄດ້ຫຼິ້ນມ່ວນເນາະ. ພີ່ນ້ອງເອີຍ ເນາະ. ປ້າຫວຽດ ປ້າໄປຕໍ່ເຊືອກ ປ້າຫ້າມອັນນີ້ ຕໍ່ເຊືອກອີກແລ້ວ. ໄປຊະ ເດີນທາງກ່ອນ ບ່າວຕ້າເນາະ. ເດີນທາງກ່ອນ ເດີນທາງກ່ອນ ພີ່ນ້ອງເອີຍເນາະ. ເດີນທາງຜູ້ດຽວເນາະ. ໂດຍ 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 ໄກ 3 ໂມງເວີຍ 3 ໂມງພຸ້ນແຫຼະ 3-4 ໂມງພຸ້ນແຫຼະເນາະ. ໄປ ນ້າບ່າວໄປແລ້ວ. ໂດຍ ໂດຍ ສະບາຍດີ ສະບາຍດີ. ເອີ ໄປ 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 ໂດຍ ໄປເດີພໍ່ເດີ. ໂດຍ ໂດຍ ຂອບໃຈຫຼາຍໆ. ໄປພີ່ນ້ອງເອີຍເນາະ ເດີນທາງກ່ອນ ເຮົາກໍໄດ້ເນາະ. ພຸ້ນແຫຼະ ຂຶ້ນເຊໂປນຄືເກົ່າຄືເດີມ ພີ່ນ້ອງເອີຍເນາະ. ຂອບຄຸນພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ. ມື້ນີ້ແວະວຽນມາທາງບ້ານນ້ອງສາຍຟ້າເພິ່ນເນາະ ເພາະວ່າກ່ອນຊິໄປຮອດເຊໂປນກໍຕ້ອງຮອດເຮືອນນ້ອງສາຍຟ້າເພິ່ນເນາະ. ມື້ນີ້ລົມແຮງພີ່ນ້ອງ ນ້ອງສາຍຟ້າກໍແອ່ວຢູ່ ຢາກໄດ້ວາວ ຢາກໃຫ້ບ່າວຕ້າເຮັດໃຫ້ຢູ່ເນາະ. ໂອ້ຍ ຄືວ່າຫັ້ນແຫຼະພີ່ນ້ອງເນາະ ເພິ່ນກະເດັກນ້ອຍເນາະ ຢາກຫຼິ້ນຄືເຮົາຕອນຍັງນ້ອຍຫັ້ນແຫຼະພີ່ນ້ອງເນາະ ບໍ່ວ່າໃຜແຫຼະເນາະ. ເອົາ ພົບພໍ້ກັນໃໝ່ພີ່ນ້ອງ ສະບາຍດີ ແລະ ສະຫວັດດີເດີພີ່ນ້ອງເດີ.